ສະບາຍດີທຸກຄົນ ສະບາຍດີທຸກຄົນ ສະບາຍດີ FC ຜູ້ຕິດຕາມຮັບຊົມເດີ. ມື້ນີ້ສູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າເດ້ ເພາະວ່າມື້ນີ້ປະມານ 8 ໂມງ ຫຼື 9 ໂມງເດ້ທຸກຄົນ ທີ່ FC ຫຼາຍໆຄົນຮັບເບິ່ງຮັບຊົມ ດຳລົງຊີວິດຂອງໝູ່ບ້ານຊົນນະບົດຫ່າງໄກສອກຫຼີ ຂອງໝູ່ບ້ານນີ້ ໝູ່ບ້ານປ່າປີດ ເມືອງນອງ ແຂວງສະຫວັນນະເຂດໄດ໋. ເພາະໝູ່ບ້ານແຫ່ງໜຶ່ງນີ້ມັນຈາກໄກຕົວເມືອງປະມານ 8 ຫຼື 9 ຫຼັກໄດ໋ ເພາະວ່າໃກ້ໆຕົວເມືອງ ບ້ານນອກຄອກນາ ທຸກຄົນນະ. ໄປຕິດຕາມນຳກັນ. ອັນນີ້ເປັນໝູ່ບ້ານຄັ້ງໜຶ່ງໃນຊົນນະບົດ ເພາະເຂົາເຈົ້າມັນໄປໄຮ່ໄປນາເບິດເດ້ ເພາະວ່າເຂດນີ້ເຂົາເຈົ້າສ່ວນຫຼາຍທຳທຸລະກິດ ເພາະວ່າສ່ວນຫຼາຍປູກມັນຕົ້ນ ເພາະວ່າປູກມັນຕົ້ນນີ້ທຸກໆປີກໍຕ້ອງປູກ ຜູ້ໃດເຮືອນໃຜກໍຢາກເຮັດກໍຕ້ອງເຮັດເນາະ. ອັນນີ້ເປັນຮອດລະດູຍາມຝົນ ຍາມບັນຍາກາດນີ້ກະໂຄດແຫ້ງ ແລະ ບໍ່ໄດ້ເໝາະສົມສົມຄວນທຸກຄົນ ເພາະວ່າຕອນນີ້ ຕອນເຊົ້າໆ ອັດຄລິບອັດພາບໄປເລີຍ ລະໃຫ້ FC ໄດ້ເໝາະໄດ້ຊົມເດ້. ເພາະວ່າທາງພຸ້ນກໍແມ່ນເຂົາເຈົ້າປູກໝາກປູກມັນເດ້ ກຳລັງຊິລືມໄປ ເພາະວ່າມັນປູກມັນຕົ້ນເດ້ ໝູ່ບ້ານນະ. ສ່ວນຫຼາຍຟືນໄຟແລ້ວກໍໄວ້ຢູ່ແບບຕາລາງເດ້ ເພາະວ່າມັນຕາກໃຫ້ມັນແຫ້ງ ແລ້ວເຂົາເຈົ້າກໍຕ້ອງດັງທຸກຄົນ. ເອົາ ຕອນນີ້ກໍຢູ່ໝູ່ບ້ານແຫ່ງໜຶ່ງຊົນນະບົດຄືເກົ່າເດ້ທຸກຄົນ ປະມານ 8 ໂມງ 9 ໂມງເດ້ ເພາະວ່າສູ່ຊົນນະບົດຫ່າງໄກສອກຫຼີ ໃນເຂດດອຍປ່າ ໄກຈາກຕົວເມືອງປະມານ 50-60 ກິໂລແມັດເດ້. ເພາະນີ້ໝູ່ບ້ານນີ້ແມ່ນໝູ່ບ້ານລາປີດ ເມືອງນອງ ແຂວງສະຫວັນນະເຂດ. ເຂົາເຈົ້າດຳລົງຊີວິດມື້ນີ້ກະມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄປເລີຍ ເພາະວ່າໝູ່ບ້ານນີ້ມັນຝົນຕົກແຮງເດ້ທຸກຄົນ ເພາະວ່າຊາວບ້ານນີ້ສ່ວນຫຼາຍເຂົາເຈົ້າເຮັດໄຮ່ເດ້ຢູ່ແຖວນີ້ ກະກຽມແລ້ວກະສັກໄຮ່ ປູກມັນຕອກມັນຕົ້ນເດ້ທຸກຄົນ. ອັນນີ້ແມ່ນຟືນໄຟເດ້ ເພາະວ່າຊາວບ້ານນີ້ກະເອົາໄວ້ດຳລົງຊີວິດຂອງເຂົາເຈົ້າ ແມ່ນວ່າ